ສະບາຍດີ FC ໝົດທຸກຄົນ ແລະ ທຸກໆຄົນທີ່ຕິດຕາມຊ່ອງ Sen English Channel. ເຊິ່ງມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວ່າ ເປັນຫຍັງຫຼາຍເຫດຜົນເນາະ ຫຼາຍໆຄົນມັກເຂົ້າໃຈຜິດວ່າ ເປັນຫຍັງຂ້ອຍກໍຕັ້ງໃຈຮຽນພາສາອັງກິດ ຖືຍັງບໍ່ເກັ່ງເນາະ. ສະແດງວ່າເຮົາຍັງມີຂາດເຕັກນິກບາງຢ່າງທີ່ສຳຄັນ, ເຊິ່ງມື້ນີ້ຂ້າພະເຈົ້າຈະມານຳສະເໜີ ກໍຄືຫ້າເຕັກນິກຊ່ວຍຝຶກທັກສະກ່ຽວກັບການຮຽນພາສາອັງກິດ, ເຊິ່ງຈະເປັນແນວໃດ ເຮົາມາຕິດຕາມເບິ່ງນຳກັນເລີຍ. ເລີ່ມຈາກທັກສະໂຕທຳອິດເນາະ ກໍຄືເຈົ້າຕ້ອງຮູ້ຄຳສັບ. ຄຳສັບນີ້ເປັນສິ່ງທີ່ສຳຄັນເນາະ, ເວລາຈະເຫັນສິ່ງໃດກໍຢ່າ ເຈົ້າຕ້ອງພະຍາຍາມຮຽນຮູ້ກ່ຽວກັບສິ່ງທີ່ມັນຢູ່ອ້ອມໂຕຂອງເຮົາ, ກໍຄືບໍ່ວ່າ ຍົກຕົວຢ່າງເນາະ ຈະເປັນເຄື່ອງໃຊ້ຕ່າງໆບໍ ທີ່ເຮົາຈຳເປັນຈະຕ້ອງໃຊ້ ເຈົ້າກໍຄວນຮູ້ ແລະກໍຄວນທີ່ວ່າປັບປຸງຕົນເອງ. ນີ້ເປັນເຕັກນິກໂຕທຳອິດ. ສ່ວນເຕັກນິກທີສອງກໍຄື ໃຫ້ຄວາມສົນໃຈ ແລະ ເປັນພິເສດເນາະ, ສິ່ງໃດທີ່ເຈົ້າເຮັດເປັນພິເສດ ຫຼືວ່າຢາກຕ້ອງການທີ່ວ່າຈະປັບປຸງພາສາອັງກິດຂອງເຈົ້າ, ເຈົ້າກໍຕ້ອງດຸໝັ່ນ ແລ້ວກໍເອົາໃຈໃສ່ຕື່ມອີກ. ເຊິ່ງມັນຈະເປັນແນວໃດ ຕົວຢ່າງເນາະ ເຮົາຮຽນມື້ນີ້ ມື້ອື່ນບໍ່ຮຽນ ມັນກໍບໍ່ໄດ້ແລ້ວ. ເຮົາຕ້ອງເລັ່ງສະມາທິເປັນພິເສດ ພິເສດ ຮຽນແນວໃດຈະໄດ້ແນວນັ້ນ. ສຳລັບເຕັກນິກໂຕທີສາມກໍຄື ໃຫ້ຄວາມສຳຄັນກ່ຽວກັບສື່ທີ່ເຈົ້າເສບ ຫຼືວ່າຊ່ອງທີ່ເຈົ້າຕິດຕາມ. ຖ້າຊ່ອງທີ່ເຈົ້າຕິດຕາມ ແລະ ເຈົ້າມີຄວາມສົນໃຈໃນຊ່ອງນັ້ນ, ຕົວຢ່າງຊ່ອງນີ້ມັນເປັນຊ່ອງຄຸນນະພາບເນາະ, ຍົກຕົວຢ່າງຄືເຂົາກໍມີສອນ BBC ບໍ ຫຼືເປັນໂຕຟອນແບບ Oxford ແນວນີ້, ຊ່ອງມັນມີຄວາມສຳຄັນ. ຖ້າເຈົ້າຕິດຕາມຕະຫຼອດ ແລ້ວກໍໝັ່ນຝຶກຝົນຕະຫຼອດນີ້ ເຈົ້າກໍຈະເຂົ້າໃຈ. ສຳລັບທັກສະໂຕທີສີ່ກໍຄື ຕ້ອງໃຊ້, ຮຽນແລ້ວຕ້ອງໃຊ້. ຄັນເຈົ້າບໍ່ໃຊ້ ເຈົ້າລືມແນ່ນອນ. ເຮົາຮຽນສິ່ງໃດກໍຝຶກໄປໃຊ້ໂລດ, ເຫັນຝຣັ່ງນີ້ແລ່ນເຂົ້າໃສ່ໂລດ, ບໍ່ຕ້ອງຢ້ານ, ເພາະວ່າມັນບໍ່ແມ່ນພາສາເຮົາ. ສະນັ້ນ ສິ່ງທີ່ເຈົ້າຕ້ອງຮູ້ກໍຄື ເຈົ້າຕ້ອງຢ້ານ, ຢ່າຢ້ານຜິດ, ຢ່າຢ້ານພາດ. ພາດຄືບົດຮຽນ, ຈື່ແຕ່ເທົ່ານັ້ນ. ສຳລັບຂໍ້ທີຫ້າເນາະ ກໍຄືຂໍ້ສຸດທ້າຍມື້ນີ້ທີ່ຈະມານຳສະເໜີກໍຄື ການທົບທວນ. ຫຼັງຈາກທີ່ວ່າເຮົາຮຽນຮູ້ແລ້ວເນາະ, ຮຽນໄປຫຼາຍຢ່າງ, ເຮົາຕ້ອງທວນຄືນ. ມື້ນີ້ເຈົ້າໄດ້ຫຍັງ? ເຈົ້າໄດ້ອັນໃດໃນມື້ນີ້? ຕ້ອງຕັ້ງເປົ້າໝາຍໂດຍຕົວເອງວ່າຊິເອົາສ່ຳໃດ, ຈະເອົາມື້ໜຶ່ງຈັກຄຳສັບ, ໃຫ້ໄດ້ເລີຍບໍ່ຄຳສັບນີ້? ສຳລັບນີ້ກໍຄືຫ້າເຫດຜົນຫຼັກໆນ້ອຍໆເນາະ, ຖືວ່າຂ້າພະເຈົ້າໄດ້ແຊຈາກປະສົບການຈິງທີ່ຂ້າພະເຈົ້າໄດ້ໃຊ້ຮຽນ ແລ້ວກໍຝຶກຝົນຕົນເອງ, ກໍຖືວ່າພໍມີພື້ນຖານເປັນພາສາອັງກິດ. ສຳລັບສຸດທ້າຍນີ້ກໍຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາ ຫຼືຢາກສະເໜີບົດຮຽນໃຫ້ສອນບົດຮຽນແບບໃດ ຫຼືວ່າຢາກສອບຖາມກ່ຽວກັບບົດຮຽນ ກໍສາມາດຕິດຕໍ່ໄດ້ທາງເຟສບຸກເນາະ ກໍຄື ແສນຄຳ ພາຍບຸນລ້ຽງເນາະ. ແລ້ວກໍຄອມເມັນທາງຢູທູບກໍມີຊ່ອງ ຝາກຊ່ອງກໍຄື Sen English Channel. ສຳລັບມື້ນີ້ກໍກ່າວຄຳວ່າຂອບໃຈເນາະ, ພົບກັນໃໝ່ໃນຄລິບຕໍ່ໄປ. ຂໍຂອບໃຈ.